ອງ ປີນີ້ທາງໂພນງາມພີ່ນ້ອງ. ຜູ້ໄທເຮົາມາແຕ່ງງານແຖວເຂດໂພນງາມ ຈະຕ້ອງມີການແຕ່ງໂຕແບບນີ້. ກຳລັງຈະເຂົ້າໄປເຮືອນເຈົ້າສາວ. ເຈົ້າສາວກຳລັງຢູ່ນີ້ເນາະພີ່ນ້ອງເນາະ. ນີ້ ເຂົາຈະບໍ່ໄດ້ຟາຍຖົງຄືຜູ້ໄທເຮົາເນາະ. ສ່ວນເຈົ້າສາວຈະຢູ່ເທິງ ຍັງບໍ່ໄດ້ເຫັນການແຕ່ງຕົວຂອງເຈົ້າສາວ. ການແຕ່ງຕົວຂອງເຈົ້າບ່າວແມ່ນເຫັນແລ້ວເນາະ. ຕອນນີ້ເຈົ້າບ່າວຈະນຸ່ງຜ້າສະຫຼົງ ແຕ່ບໍ່ໄດ້ສອດຕ່ຽວ ແລະ ຈະມີຄົນມາຮັບ. ແຕ່ກ່ອນຈະເຂົ້າໄປຮອດເຮືອນເຈົ້າສາວເນາະ ເຂົາຈະບັງໜ້າເຂີຍໄວ້ ໂດຍບໍ່ໃຫ້ເຂີຍນັ້ນເຫັນເນາະ. ເຮົາຈະບໍ່ເຫັນເຂີຍເນາະພີ່ນ້ອງ ເຂົາເອີ້ນວ່າການສ່ຽງເຂີຍ. ຕອນນີ້ການແຫ່ເຈົ້າບ່າວແມ່ນໃກ້ຈະຮອດແລ້ວ ແລະ ຈະມີຄົນມາຮັບ. ນີ້ຄືເຮືອນເຈົ້າສາວເດີພີ່ນ້ອງເດີ ເຮືອນເຈົ້າສາວ. ທາງພິທີການແຕ່ງງານທາງເຂດໂພນງາມພີ່ນ້ອງ. ຜູ້ໄທເຮົາມາເອົາເມຍທາງໂພນງາມພີ່ນ້ອງ. ເວລາແຫ່ເຂີຍມາ ເຂົາຈະເອົາກາງຈ້ອງຄືກັນ ແຕ່ວ່າຈະເອົາຈ້ອງປົກເຂີຍໄວ້ເນາະ. ແລ້ວໂດຍທີ່ວ່າເຂີຍຈະບໍ່ເຫັນເນາະ ບໍ່ຄືຜູ້ໄທເຮົາ ກັບຜູ້ໄທເຮົານີ້ຈະເຫັນໜ້າເຂີຍ. ນີ້ຄືແມ່ລ່າມເພິ່ນ. ແລະມັນມີການລັດເຂີຍເຊັ່ນກັບຜູ້ໄທເຮົາ ມີການລັດເຂີຍ. ເຮືອນເຈົ້າສາວເດີພີ່ນ້ອງ ເຮືອນເຈົ້າສາວ. ຈະບໍ່ໄດ້ ແມ່ນບໍ່? ສ່ວນເຈົ້າບ່າວແມ່ນເພິ່ນຈະບໍ່ໄດ້ເຫັນເນາະ ຈະເອົາຈ້ອງກາງໃຫ້ ກາງແບບບໍ່ເຫັນເຈົ້າບ່າວ. ກໍມາງານແຕ່ງງານນີ້ລະ ບໍ່ເຄີຍເຫັນ ເຫັນບໍ່? ໂຈມພາຂວັນນີ້ແມ່ນພໍ່ລ່າມ ຄືກັບຜູ້ໄທເຮົາ. ອັນນີ້ແມ່ລ່າມເພິ່ນ ຜູ້ໄທເຮົາກະລ່າມໂຈມພາຂວັນຄືກັນ ແຕ່ວ່າຜິດແປກມັນວ່າ ເວລາເຂີຍນີ້ ເຂົາຈະເອົາຈ້ອງກັ້ນເຂີຍ ໂດຍທີ່ບໍ່ເຫັນໜ້າເຂີຍ ແລະ ການແຕ່ງຕົວຂອງເຂີຍກໍຈະນຸ່ງຜ້າສະຫຼົງ ບໍ່ໄດ້ສອດຕ່ຽວ ເໝືອນຜູ້ໄທເຮົາ ຫຼື ລາວເນາະ ພີ່ນ້ອງເນາະ. ອັນນີ້ແມ່ນຊົນເຜົ່າອ້າຍໃຫຍ່ເຮົາເນາະ ຝ່າຍຊາຍມາສູ່ຍິງເນາະ ພີ່ນ້ອງ ແລະ ຈະມີການລັດເຂີຍເໝືອນກັນກັບເຮົາ. ເຂົາຈະລັດເຂີຍກັບເຮົາເນາະ ຈະບໍ່ໄດ້ໃຊ້ຫີນຝົນຟ້າ ແຕ່ເຂົາຈະໃຊ້ໃບກາບກ້ວຍແທນ ເພິ່ນເວົ້າ ກາບກ້ວຍ ພີ່ນ້ອງ ໃຊ້ກາບກ້ວຍເອົາເນາະ. ດຽວຖ້າເບິ່ງຕອນຕໍ່ໄປເນາະ. ນີ້ຄືເຂົາລັດແລ້ວ ແລ້ວເພິ່ນຈະເອົາພາຂວັນຂຶ້ນ ຄືກັບລາວເຮົານີ້ລະ. ລອງເບິ່ງພີ່ນ້ອງ ລອງເບິ່ງ ລອງເບິ່ງ ມາເບິ່ງນຳກັນວ່າຈະແຕກຕ່າງເຮົາ. ພາຂວັນ ພາຂວັນເດີພີ່ນ້ອງ ພາຂວັນ ພາຂວັນ. ເບິ່ງວ່າກັນ ນີ້ວ່າເຈົ້າບ່າວນຸ່ງຜ້າສະຫຼົງ ເຈົ້າບໍ່ໄດ້ສອດຕ່ຽວເໝືອນຜູ້ໄທເຮົາ ການແຕ່ງໂຕ. ຂຶ້ນແລ້ວເນາະ ກຳລັງເອົາເຈົ້າບ່າວຂຶ້ນ ແລ້ວກໍເສັດພິທີແຫ່ເຂີຍເນາະ. ວນເຂີຍແມ່ນຢູ່ນີ້ ລ້າງຕີນຢູ່ ແຕ່ວ່າຈະລ້າງໃບຕອງລະ ຫົດກາບກ້ວຍແລ້ວຂຶ້ນເລີຍພີ່ນ້ອງ. ຫຼັງຈາກແຫ່ເຂີຍເຂົ້າມາແລ້ວເນາະ ຈະມີການຕ້ອນຮັບເຂີຍ ຈະມີພໍ່ຂວັນ ໝູເຂົາກໍຈະຕັດເປັນຕອນເນາະ ເຫັນບໍ່? ໝູຕັດເປັນຕອນພີ່ນ້ອງ ຕັດເປັນແຂ້ງເປັນຂາເນາະ. ອັນນີ້ຄືຜູ້ໄທເຮົາມາແຕ່ງງານແບບນີ້ ນີ້ຄືຈົວພາ ພາເຂົ້າລົງໄປ. ສອງກຳສອງຝ່າຍເນາະ ນັ່ງເປັນສະບາຍຢູ່ ແຕ່ລະເຂົ້າພິທີເດ້ພີ່ນ້ອງ ເພິ່ນເຈົ້າບ່າວເຈົ້າສາວຢູ່ໃນພຸ້ນ.